ຍອມເດີ ຄັນນ້ຳເຢັນລະຍອມ ອີ່ຫຼີຍອມນ້ຳເຢັນນະ. ຍອມຫວາ? ມີເນາະເຈົ້າເນາະ ມີແຕ່ໄມ້ອັນທີ່ວ່າອັນນີ້ກໍມອດກິນຊິເບິດແລ້ວຈັກ ຫຼາຍ ປະໄວ້ຫຼາຍຟ້າຫຼາຍປີມອດກິນເດ້. ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ ທີ່ເບິດສູ່ຜູ້ສູ່ຄົນ ທີ່ຝັ່ງໄທ ຝັ່ງລາວ ຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງລາວພາເພີນເນາະ. ເອົາ ຕອນນີ້ກະແວະວຽນມາຫາທາງສາວນາງເພິ່ນເນາະພີ່ນ້ອງ. ຕັ້ງແຕ່ສົງການມາກໍຍັງບໍ່ໄດ້ມາຢ້ຽມມາຊົມເລີຍພີ່ນ້ອງ. ໝາກຍຸມຈົນຊິຫຼົ່ນເບິດເລີຍພີ່ນ້ອງເອີຍ. ໝາກຍຸມ ເມື່ອຕັ້ງແຕ່ໝາກຍຸມ ໝາກຍັງອັນ ສ່ຳຫົວຂີ້ແມງວັນ ມາວັນນີ້ໝາກຍຸມຈົນຊິຮ່ວງເນາະ. ໂອ້ ຫຼາຍມື້ ແລ້ວກໍໃຫຍ່ໄວຂະໜາດເນາະ ໝາກຍຸມນີ້ ຄາວດຽວພີ່ນ້ອງເອີຍ. ໂອ້ ນີ້ສາວນາງເພິ່ນ ສະບາຍດີ. ແປງໃດມື້ນີ້ ບໍ່ໄດ້ແປງໃດ. ໂອ້ ທັງ ໂຕ ເອື້ອຍເພິ່ນເນາະ ສະບາຍດີເດີທາງນັ້ນເດີ. ໂດຍ ໂດຍ ມັນຊິນັ່ງຄັກນີ້ ອັນນີ້ຕິດມືນີ້ເນາະ. ເຈົ້າເອີ້ນຫຍັງອັນນີ້? ຮະ? ຢ້ານເຂົາຕິດອັນຈັກກະຈັນ. ຍັງຕິດແມ່ນກະຈັກກະຈັນ. ໂດຍ. ໃຜເຮັດນີ້? ຈັກ ເດັກນ້ອຍເຂົາມາປະໄວ້ນີ້. ເນາະ ຕິດຜົມນີ້ຄັກແທ້ເດ້ພີ່ນ້ອງເອີຍ ເບິ່ງນີ້ ພໍເຫັນຜົມ ເສັ້ນຜົມເຕັມຢູ່ນີ້ເນາະ. ຮ້ອນເນາະ ແນວຝາກໄປຕ້ອນ ໂດຍ ບໍ່ມີແນວຝາກເພິ່ນເນາະ ພີ່ນ້ອງເອີຍ. ແກະໃຫ້ຫຼານກິນໂລດແຫຼະເນາະ ເພິ່ນຢາກນະ. ພໍ່ກັບແມ່ໄປທາງໃດມື້ນີ້? ລາວໄປອັນ ໄປຢາມຄົນຕາຍ. ໂອ້ ໄປຢາມຄົນຕາຍ. ໂອ້ ເພິ່ນເອີ້ນວ່າໄປເຮືອນດີແມ່ນຕິ? ແມ່ນ ອັນ ໄປເຮືອນດີ. ໄປເຮືອນດີ ເນາະ. ເຂົາໄປຢາມໄປຢ້ຽມ ມັນກະຄົນເຈັບຄົນໂຊ. ໂອ້ ໄປຢູ່ ໄປເບິ່ງ ໄປເຮືອນດີເນາະ. ໂດຍ. ເພິ່ນປົງມື້ໃດນະ? ມື້ນີ້ແຫຼະ. ຫາກະຕາຍວານນີ້ ແລ້ວກະປົງມື້ນີ້. ໂອ້ ເອົາຜູ້ເຖົ້າບໍ່ ຫຼືວ່າເພິ່ນ ອັນ ປ້າ. ໂອ້ ປ້າ ເອງ. ເພິ່ນຕາຍເຈັບຕາຍໂຊເນາະ. ໂດຍ. ຍັງມື້ຄືນນີ້ກະ ນ້ອງນວນອອກໄປຊື້ເຂົ້າມື້ຄືນຢູ່ຕະຫຼາດເຊໂປນ ລົດຈັກນີ້ແຫຼະ ຕຳລົດກະບະ ຕຳຢູ່ບ້ານຫ້ວຍມ່ວງບໍ່? ບ້ານໂພນມ່ວງ. ໂພນມ່ວງບໍ່? ຕຳຢູ່ບ້ານໂພນມ່ວງ ແລະທີ່ນີ້ ພວກທີ່ວ່າຕຳຫຼວດເພິ່ນທີ່ມາອັນ ເບິ່ງເຫດ ເບິ່ງໝ່ອງເກີດອຸບັດຕິເຫດນະ ເຫັນແຕ່ລົດ ເຫັນແຕ່ລົດຈັກ ແຕ່ບໍ່ເຫັນຄົນ ເຂົາກໍເລີຍນຳຫາມາທັນຢູ່ອັນ ຢູ່ຕະຫຼາດເຊໂປນນະ ຄົນຂັບລົດຈັກນີ້ ໄປຕົກຢູ່ໃນກະບະລົດເຂົານະ. ອໍ ຢູ່ຂ້າງນັ້ນ ແຕ່ວ່າຄົນຂັບລົດບໍ່ຮູ້ ຈົນກະທົ່ງຕຳຫຼວດມາພໍ້ ມາຖາມຫາ ລາວຈະຮູ້ວ່າມີຄົນຢູ່ໃນລົດລາວ ລາວບໍ່ຮູ້ ລາວກໍໄດ້ ແຕ່ວ່າສາເຫດທີ່ລາວບໍ່ຮູ້ຄືວ່າ ລາວເປີດເພງແຮງໃນລົດນະ ເປີດເພງແລ້ວມັນບໍ່ໄດ້ຍິນ ອັນວ່າເວລາມັນຕຳນັ້ນລະວ່າ ໄດ້ຍິນກໍໄດ້ຍິນຄ່ອຍໆ ແລ້ວມັນແຄ່ກຶບລົງໄປ ແລ້ວກໍບໍ່ໄດ້ແບບວ່າ ຄິດວ່າ ບໍ່ຄິດວ່າມັນຊິເກີດ ມັນຊິຕຳຫຍັງ ວ່າເປັນກ້ອນຫີນກ້ອນຫຍັງ ເຂົາວ່າຊັ້ນນະ ແຕ່ວ່າເດັກນ້ອຍເດ້ ຄົນຂັບລົດຈັກນະ. ເຈັບບໍ່ ຜູ້ອັນຂັບລົດຈັກນະ ບາດເຈັບ? ກໍບໍ່ຮູ້ວ່າ ກໍຊິໄດ້ເຕີບຢູ່ແຫຼະ ເພາະວ່ານ້ອງໜວດກໍໄປບໍ່ທັນ ໄປແລ້ວ ພໍດີຈັງຫວະເພິ່ນກຳລັງອອກໄປໂຮງໝໍ ຫາກແຕ່ວ່າກໍຊິຄືຊິໄດ້ເຕີບຢູ່ດອກ ເພາະລົດຈົນບຸ້ມ ລົດໃຫຍ່ນະ ລົດຈັກກໍຄືວ່າມັນເລະໄດ້ເຕີບຢູ່ດອກ. ລາວກໍຍັງລົງມາຈາກລົດ ລາວກໍຍັງງົງເນາະ ລາວບໍ່ ຈົນເທົ່າເຂົານຳນັ້ນແຫຼະ ຮູ້ວ່າມີຄົນຢູ່ໃນລົດ ຄົນກໍຄືມັນຄົນເຈັບເຂົາຢູ່ນີ້ ຄົນເຈັບນີ້ຕິ. ໂອ້ ເພິ່ນໄປກັບພໍ່ກັບແມ່ເລີຍຕິ? ແມ່ນບໍ່? ໄປທັງສອງຄົນເລີຍບໍ່? ໂດຍ. ວ່າ ເອົາ ທີ່ວ່າສັ່ງເສົາສັ່ງຫຍັງນີ້ ບໍ່ແມ່ນພໍ່ເຈົ້າເຮັດບໍ່? ບໍ່ ສັ່ງໃຫ້ຊາວຄຳ ຄືວ່າຫັ້ນນະ ຂ້ອຍກໍບໍ່ຮູ້ຄືກັນ. ອາດຈະວ່າລາວບໍ່ແມ່ນພໍ່ເຈົ້າເປັນຄົນເຮັດເນາະ. ໂດຍ. ໂອ້ ລາວສັ່ງຊື່. ສັ່ງ ເວົ້າງ່າຍໆ ສັ່ງຄົນຮູ້ຈັກເນາະ. ໂດຍ. ຂອງເຈົ້າເດ້ສາມີເດ້ບັດນີ້? ບໍ່ມີ ມີເງິນມາແຕ່ໃສ? ບໍ່ ຍ້ອນວ່າ ຍ້ອນມີງົບມາແຈ້ງຂ່າວດີ ບໍ່ມີຕິ? ມີເນາະເຈົ້າເນາະ ມີແຕ່ໄມ້ອັນທີ່ວ່າ ອັນນີ້ກໍມອດກິນຊິເບິດແລ້ວຈັກ ຫຼາຍ ປະໄວ້ຫຼາຍຟ້າຫຼາຍປີມອດກິນເດ້. ໄມ້ແນວມອດບໍ່ກິນໃຄຢູ່ເນາະ ໄມ້ບາງຢ່າງກໍມອດກິນພີ່ນ້ອງ. ມອດກິນແລ້ວໄມ້ອັນນັ້ນ. ປະໄວ້ເຫິງນີ້ກໍຄືວ່າຊິໃຊ້ງານຢູ່ ໂອ້ໂຫ ເປັນອາທິດ ວ່າມັນຫຼາຍປີເນາະ. ໂດຍ. ສົງການໄປທ່ຽວທາງໃດ? ຫຼິ້ນນ້ຳຢູ່ໃສ? ກະຫຼິ້ນຢູ່ບ້ານ. ເຮົາລົງແຕ່ມື້ວັນທີ 15 ລົງເຊນະ ຄົນກໍຫຼາຍ ຫຼາຍເຕີບຢູ່. ຄົນແຖວບ້ານນີ້ ເພິ່ນ ແມ່ນບໍ່? ຄືບໍ່ເຫັນວັດບໍ່? ຢູ່ໃສວັດນະ? ບໍ່ມີວັດ. ບໍ່ໄດ້ມີວັດບໍ່? ໂດຍ. ຖ້າຊິໄປຫົດພະກະເຂົ້າໃນເມືອງຫັ້ນເດ້. ວັດຫຍັງເຂົາເອີ້ນ ວັດນາບໍ່ ໄປ. ໂອ້ ຜູ້ ເຊໂປນນີ້ກໍມີ ວັດອັນເຊໂປນເກົ່າ. ເພາະວ່າຍ່າງຄືບໍ່ເຫັນວັດນະ ກໍເລີຍຖາມ. ຢູ່ນີ້ບໍ່ມີວັດ. ບໍ່ມີວັດ ບໍ່ໄດ້ມີສົງ ການສົງພະເນາະ. ໂດຍ. ມີແຕ່ຫົດນ້ຳຫຼິ້ນກັນ ຫົດນ້ຳທຳມະດາ. ງຽບເນາະ ຢູ່ບ້ານເນາະ. ງຽບ ປີໃໝ່ແລ້ວກໍງຽບ. ຍິ່ງແບບຫຍ້າຖືກຝົນແລ້ວ ບັດນີ້ມີຫຍ້າອັນຂຽວໆຂຶ້ນມາຂະໜົວ ບັດທີນີ້ລະ ບັນຍາກາດມັນແບບເປັນແບບ ມັນບໍ່ເປັນຍາມແລ້ງລະບັດນີ້. ໂດຍ. ມັນຄ້າຍໆແບບເປັນສູ່ເຂົ້າລະດູ ອັນນ່າ ລະດູນັ້ນເຮົາຊິເຮັດນາເນາະ. ໂດຍ. ມັນຊິຄ້າຍໆແບບນັ້ນເດ້ພີ່ນ້ອງເອີຍ ບັດນີ້ ເພາະມັນ ສັງເກດແຕ່ວ່າຕອນ ແຕ່ກ່ອນລຸງໂນດຊິເມືອ ມັນຫຍ້າຂຽວບໍ່ມີເນາະ ມັນເປັນຫຍ້າຕາຍເດ້ ຫຍ້າອັນນັ້ນນະ. ໂດຍ. ກັບມາທີ່ນີ້ຫຍ້າມັນ ຝົນຕົກໃໝ່ເນາະ. ຝົນຫາກະຕົກ. ຝົນຕົກນີ້ບໍ່ໄດ້ຫາກັດອຶ່ງບໍ່? ບໍ່ມີອຶ່ງຢູ່. ຮະ? ຢູ່ນີ້ບໍ່ມີອຶ່ງ. ບໍ່ອອກໄປເລີຍ. ບໍ່ມີ. ບໍ່ມີອີ່ຫຼີນະ. ໂດຍ. ຖ້າຊິມີກໍຂາຍຢູ່ເມືອງ ຢູ່ຕະຫຼາດ. ອໍ ມາແຕ່ເມືອງພີນກໍມີ. ໂອ້. ບໍ່ມີອຶ່ງ. ເອົ້າ ຄິດວ່າຈັກຊິມີອຶ່ງມີຫຍັງແຖວນີ້. ບໍ່ມີ. ແຕ່ວ່າ ເພາະວ່າກໍຄິດວ່າມັນຊິມີ ມັນເປັນແບບ ອັນ ເປັນດົງເນາະ. ໂດຍ. ຖ້າວ່າຄືເຂດບ້ານລຸງໜວດ ມັນເປັນດົງເປັນຫຍັງແບບຊີ້ລະ ມັນມັກຊິມີເດ້ ລະດູຝົນຕົກ ແຕ່ວ່າທາງນີ້ບໍ່ມີເນາະ. ໂດຍ ບໍ່ມີ. ຖ້າມີກໍມີແຕ່ຂຽດນ້ອຍຫັ້ນເດ້. ໂອ້ ຂຽດອັນຂາຄຳບໍ່? ໂດຍ ຂຽດຂາຄຳ ແລ້ວກໍກົບຂຽດເທົ່ານັ້ນ. ອໍ ກົບນີ້ໄປເອົາ ເຈົ້າໄປກ້ານກົບກ້ານຂຽດ ເຈົ້າໄປກ້ານທາງໃດນີ້? ກ້ານຢູ່ນາ. ນາພູທົ່ງ ໝ່ອງອັນ ແມ່ນ ໝ່ອງໄປຕັກນ້ຳພຸ້ນ. ໂດຍ. ໂອ້ ມັນມີຫຼາຍບ່ອນຢູ່ ແຕ່ວ່າໄກ. ແບບ ຄືທົ່ງນານັ້ນ ຄືບໍ່ໄດ້ຫຼາຍໄຮ່ເນາະ ຄືເຫັນມັນລາມໄປຕາມອັນຕີນປ່າໜ້ອຍດຽວນີ້. ເຂົາລົງໄປຫຼາຍຄົນນີ້ກໍແລ້ວ ແລ້ວບໍ່ໄດ້ກິນແລ້ວນີ້. ມັນມີຫຼາຍບ່ອນຢູ່ ແຕ່ວ່າໄກຫັ້ນນະ. ສ່ວນຫຼາຍເຂົາກ້ານ ເຂົາບໍ່ໄດ້ກ້ານດອກນະ ມັນບ່ອນເຂົາອາບນ້ຳກໍເລີຍບໍ່ໄດ້ກ້ານ. ບາງຄົນຫັ້ນນະ ມັນເປັນບາງຄົນເຂົາຊິກ້ານ. ມັນແລ້ວແຕ່ເນາະ. ໂດຍ. ວ່າເພິ່ນໄປຮອດບ່ອນອັນໄຮ່ນານັ້ນກໍໄກຢູ່ ພໍສົມຄວນຢູ່. ຊຸມື້ກໍຍັງໄປຕັກນ້ຳຢູ່ເກົ່າຫັ້ນນະຫວາ? ໂດຍ. ໄປຕອນແດດໆ ຊິບໍ່ໄຫວແລ້ວເນາະ. ໄປຍາມແລງກັບຍາມມື້ເຊົ້າ ຖ້າແດດດີກໍຖືກະຕຸກນ້ອຍໆໄປກໍ ມັນຮ້ອນ. ຕອນທ່ານນາງເພິ່ນມາແຕ່ສະຫວັນແລກໆ ໂອ້ຍ ພີ່ນ້ອງ ເພິ່ນຂາວ ດຽວນີ້ເພິ່ນມາທີ່ນີ້ ມາຢູ່ບ້ານເພິ່ນໄປຕັກນ້ຳຕັກໃນເນາະ ກະສະພາບແວດລ້ອມເນາະ ກະຕາມລະດູ ກະຫ່າງໄກຄວາມຈະເລີນແລ້ວ ຕາມອັນນັ້ນແຫຼະພີ່ນ້ອງເອີຍ. ເພິ່ນກໍເລີ່ມແບບຈະປ່ຽນສີເດ້ບາດນີ້. ໂອ້ ລຸງໜວດເຫັນເພິ່ນແລກໆ ເພິ່ນຂາວເດ້ເນາະ. ໂດຍ ຕອນນີ້ເລີ່ມປ່ຽນສີແລ້ວ. ຈັກໜ້ອຍລຸງໜວດ ຖ້າວ່າລຸງໜວດກັບເມືອບ້ານອີກຮອບນີ້ ກັບມານີ້ຢ້ານບໍ່ເຈີເພິ່ນຢູ່ບາດນີ້. ເພິ່ນຊິປ່ຽນສີແບບເປັນສີອັນອີກ ເປັນສີໜຶ່ງເດ້ບາດນີ້ ສີຫວ່າງໆ ຫວີໄປຊະເດ້. ມາແລ້ວ. ເອີຍເນາະ ກະຄືວ່າເນາະ ໄປເຮັດວຽກງານຢູ່ໃນຮົ່ມເນາະ. ໂດຍ. ອັນນີ້ມາເຮັດວຽກຊ່ອຍພໍ່ຊ່ອຍແມ່ ໄປຫັ້ນມານີ້ ນູ້ນນີ້ນັ້ນຕະຫຼອດພີ່ນ້ອງເອີຍ. ກະຕາກແດດຕາກລົມເປັນເລື່ອງທຳມະດາເນາະ. ມັນຊັ້ນມັນກະມີແຕ່ຄົນຂາວແຫຼະເນາະ. ໂດຍ ມັນເປັນເລື່ອງປົກກະຕິ. ຄິດວ່າໝ່ອງໄປຕັກນ້ຳນີ້ກໍຍັງ ເພື່ອຊິມາເຮືອນກໍແດດເຜົາໜ້າຈົນນັ້ນເບິດແຫຼະ. ຄຳຍາມຝົນຕົກນີ້ ໄຄຢູ່ເອົານ້ຳໃສ່ຄາເນາະ. ໂດຍ. ຍາມລະດູຝົນນີ້ກໍຊິ ແຕ່ວ່າ ໂອ້ ນ້ຳກິນ ກິນນ້ຳຝົນໄດ້ເນາະ. ໄດ້ ແຕ່ວ່າມັນ ອັນນັ້ນ ມັນມີແຕ່ຂີ້ຝຸ່ນ ຝົນຫາກະຕົກເດ້. ອໍ ມັນຕ້ອງລ້າງຫຼາຍເທື່ອເນາະ. ຖ້າຕົກດຸໆ ມັນກະບໍ່ໄດ້ຂີ້ຝຸ່ນເດ້. ແມ່ນ ໃສ. ວ່າມັນຕົກລ້າງໃໝ່ເດ້. ວ່າງ່າຍ ມັນຕ້ອງຕົກອີກຈັກສອງສາມເທື່ອ. ໂດຍ. ຈັ່ງຊິຕົ້ມກິນໄດ້. ແຕ່ກະຄັນຕົກໃໝ່ນີ້ກະກິນບໍ່ໄດ້ອີກເດ້. ເຖິງຊິວ່າບໍ່ແມ່ນສາຍຄາກະ ມັນເປັນນ້ຳມົນລະພິດບໍ່ ອີ່ຫຍັງເພິ່ນເວົ້ານະ. ທາງຜູ້ໃຫຍ່ເພິ່ນເຄີຍເວົ້າໃຫ້ຟັງນີ້ເດ້. ສາວວົງໄປໃສ ສາວວົງມື້ນີ້? ວົງຢູ່ເຮືອນ. ຢູ່ເຮືອນ. ລາວເຝົ້າເຮືອນລະ. ຮະ? ວ່າເຝົ້າເຮືອນລາວ. ບໍ່ ເຝົ້າເຮືອນ. ຢ້ານລົມພັດເຮືອນໜີບໍ່? ເພິ່ນວ່າ ເຄື່ອງແດ່ເດ້ ເຮືອນລາວກະຢາກ ກະນັ່ງຢູ່ຫັ້ນແຫຼະ. ເຂົາເຈົ້າມາຊື້ນັ້ນຊື້ນີ້ຫັ້ນນະ. ຂາຍເປັນ ໂອ້ ຕອນແລກລຸງຫຼອດວ່າຊິຖາມວ່ານ້ຳເຢັນບໍ່ ແຕ່ລືມຄາວວ່າບໍ່ມີໄຟຟ້າ. ລືມຄາວວ່າເຮືອນບ້ານເພິ່ນບໍ່ມີໄຟຟ້າ. ໂອ້ຍເນາະ ອັນນີ້ກົກອັນນີ້ ກົກໝາກຫຍັງອັນນີ້? ກົກອີ່ຫຍັງເກາະ ນີ້ພີ່ນ້ອງ ກົກປູນບໍ? ເພາະວ່າລຸງຫຼອດເຫັນເພິ່ນກິນອີ່ຫຍັງ ກິນໃບ ກິນໝາກເດ້ພີ່ນ້ອງເອີຍ. ກິນໃບ ກິນໃບບໍ່? ໂດຍ ເຮັດສົ້ມອັນນີ້. ນີ້ແຫຼະລຸງຫຼອດ ສົ້ມຜັກ ເຂົາເອີ້ນນະ ລືມລະ ລືມ. ໂອ້ ໝ່ອງນັ້ນເພິ່ນຂຸດເຮັດຫ້ອງນ້ຳບໍ່ນະ? ເຮັດຫ້ອງນ້ຳຢູ່. ເອີ ຂຸດໄວ້ຊື່ ຂຸດໄວ້ຊື່ໆ ບໍ່ທັນມີ. ຍັງບໍ່ທັນມີດອກ. ຂຸດໄວ້ເຜື່ອໄວ້ຕິ ຕຽມການໄວ້. ຂຸດໄວ້ແຕ່ລະຝົນຕົກມານີ້ກະດິນເຈື່ອນຕ້ອງຖົມຊີ້ເດ້ເນາະ. ບໍ່ມີງົບຊື້ເດ້. ກາງຄ່ຳຄືນລຳບາກເນາະ ຍິ່ງໜ້າຝົນ. ກິນເຂົ້າກິນນ້ຳກັນຫຍັງລະເຈົ້າມື້ນີ້? ລວກຜັກ ລວກຜັກ. ໂດຍ. ໃຫ້ດີໄດ້ກິນຜັກ ລວກຜັກ. ລຸງຫຼອດຍັງກິນເຂົ້າກັບຈ້ຳແຈ່ວຊື່. ເອົາຄັບ ດຽວລຸງຫຼອດກໍຈະໄດ້ໄປຫາເຮືອນສາວວົງກ່ອນບາດນີ້ເນາະ. ໃຫ້ທາງເພິ່ນສະບາຍດີເດີເນາະ. ໂດຍ ໂດຍ ສະບາຍດີເດີ. ດຽວໄປແວະຢ້ຽມຢາມສາວວົງກ່ອນວ່າເພິ່ນເຮັດຫຍັງເນາະ. ໂດຍ. ເຈົ້າບໍ່ໄປນຳບໍ່? ເຝົ້າເຮືອນບໍ່? ໝາກຍົມເນາະ. ກົກ ໂອ້ ຄັກໄດ້ກົກລູລາຍແລ້ວພີ່ນ້ອງເອີຍ. ຄົມ ນີ້ ຕົ້ນລູລາຍ ລາຍສົມຊື່ດອກ ລາຍ ລາຍອັນນີ້ມັນ ລາຍສິວ ລາຍອັນກາບມັນພີ່ນ້ອງ. ໂດຍ ສະບາຍດີທັງ ເຮັດຫຍັງນີ້ນະ? ເຮັດຫຍັງ? ຮະ? ຢູ່ເຮືອນນີ້ແຫຼະ. ຢູ່ເຮືອນຊື່ ໆ ໂດຍ ຂາຍເຄື່ອງ. ໂອ້ ຂາຍມີຫຍັງແດ່ນະ? ມີຄົບໝົດນີ້ແຫຼະ. ມີຄົບ ຄັກແນ່ບໍ່? ໂອ້ ມັນກໍບໍ່ຄົບປານໃດແຫຼະ ມັນມີແປ້ງນົວ ເກືອຫຍັງແຫຼະ ໝາກເຜັດ ເຄື່ອງໃຊ້ໃນບ້ານນີ້ແຫຼະ. ປະເພດນັ້ນ. ຫາກມີຢ່າງໜຶ່ງທີ່ວ່າລຸງໜວດຢາກ ຫຍັງ? ຢາກກິນນ້ຳເຢັນ. ເອົານີ້ ຍອມເດີ ຄັນນ້ຳເຢັນລະຍອມ ຍອມນ້ຳເຢັນນະ. ຍອມບໍ່? ໂດຍ ຄັນມີໄຟຟ້າພໍມີຢູ່ ອັນນີ້ນະ ຊິເອົາໄປແຊ່ຢູ່ໃສ? ເອີຍເນາະ ດຽວຖາມແຊວນ້ອງເພິ່ນຫຼິ້ນພີ່ນ້ອງ ແກ້ງເພິ່ນ ທັງທີ່ຮູ້ຢູ່ແລ້ວເນາະວ່າ ທາງບ້ານນ້ອງເພິ່ນບໍ່ມີໄຟຟ້າເນາະ. ມີແຕ່ໃຊ້ນັ້ນເນາະ ໃຊ້ ໂຊລາເຊວ. ໂອ້ ໂຊລາເຊວຫັ້ນແຫຼະ. ແຜ່ນໃຫຍ່ບໍ່ ຄືແຜ່ນນ້ອຍ? ແຜ່ນນ້ອຍ ຂອງຂ້ອຍສອງອັນ. ມັນຮຸ່ງຢູ່ບໍ່? ຮຸ່ງ. ແມ່ນ ຮຸ່ງຢູ່ ມັນໃຫຍ່ເຕີບຫັ້ນແຫຼະ ປະມານ 8 ແມັດ. ຫາກແຕ່ວ່າແບບນີ້ ແບບເຮົາໃຊ້ໄຟທຳມະດາຊີ້ເນາະ. ໂດຍ ມັນແດດແລ້ວຈຶ່ງໄດ້ ຖ້າຝົນຕົກກໍບໍ່ໄດ້ແລ້ວ. ຖ້າລະດູຝົນບໍ່ແຮງອີກເນາະ. ແມ່ນ. ຝົນດິນຝົນຫຍັງ ນວດ ບໍ່ໄດ້ຂຶ້ນໄປ ນວດ ຍັງບໍ່ໄດ້ຖອດເກີບ ແມ່ເຂົ້າມາຫຼິ້ນນຳ ຈະກິນນ້ຳເຢັນວ່າ ຕ້ອງຫາຊື້ນ້ຳເຢັນກັນ. ຍອມ ນ້ຳເຢັນທີ່ບ້ານຢູ່ເຮົາບໍ່ມີ. ເອີຍເນາະ ເອົາ ບໍ່ມີແລ້ວກໍເອົາບັດເຕີມເງິນໃຫ້ລຸງໜວດເດີ. ໂດຍ. ບັດເຕີມເງິນເດີ. ໂດຍ. ຕະເກົ່າເດີ. ໂດຍ ໂດຍ. ເອົາ ຊິໄປເຕີມເງິນກ່ອນພີ່ນ້ອງເອີຍ ເຕີມເງິນຊິພໍບໍ່ນີ້? ພໍຊິໄດ້ເຊັນໄວ້ເດ້. ຄືຈັ່ງວ່າມີ ໂອ້ ບໍ່ພໍເຊັນໄວ້ໄດ້ບໍ່ນີ້? ເງິນບໍ່ພໍເຊັນໄວ້ໄດ້ບໍ່ວະ? ຮະ? ເຊັນໄດ້ຢູ່. ເຊັນໄດ້ບໍ່? ໂດຍ. ນ້ອງມີເງິນທອນໄດ້ ໄດ້ງ່າຍກະ ເດັກບໍ່ມີເງິນທອນ. ປານວ່າແລ້ວເຈົ້າ. ໂດຍ. ດຽວເຮົາເບິ່ງໃຫ້ກໍໄດ້ມັນ. ດຽວເບິ່ງໃຫ້. ເທົ່າໃດນະ? 11. 11 ບໍ່? ໂດຍ. ເອົາຊະ ເອົາປາຍມັນ. ໂດຍ. ໃຊ່ ເຕີມເນັດກ່ອນພີ່ນ້ອງເອີຍ ເນັດເບິດເນາະ. ສາວນາງເພິ່ນກໍໄດ້ແວ່ມາ ຊິມາເຕີມເງິນພີ່ນ້ອງເອີຍ. ເພິ່ນກໍຂາຍນີ້ແຫຼະພີ່ນ້ອງເນາະ ກໍແບບເພື່ອແກ້ໄຂໃນໝູ່ບ້ານເນາະ. ຂາຍໜັງເຂັມ ພີ່ນ້ອງເອີຍ ໜັງເຂັມເນາະ. ເນາະ ຂອບໃຈເດີ ຂອບໃຈເດີ. ເອົາເດີ ສະບາຍດີເດີ. ລຸງໜວດໄປປ້າເດີບັດນີ້ເດີ. ໂດຍ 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 ໂດຍ. ສະບາຍດີເນາະ. ໂດຍ ໂດຍ.